ອອກກະຕູ້ຈັ່ງຊີ້ ເຮືອນເຂົາເຈົ້າຊິເປັນແບບຊີ້. ໂອ້ ອຸ້ຍ ແປກຕາດີເນາະ ມີຄວັດລາຍແບບສິລະປະແບບທີ່ບໍ່ເຄີຍເຫັນເນາະ ທີ່ແປກໆເລີຍ. ພາທ່ານຜູ້ຊົມຂຶ້ນໄປເບິ່ງຊັ້ນເທິງ ມັນເປັນຈັ່ງໃດ. ອັນນີ້ເຮືອນເຜົ່າກະຕູ້ເນາະ ທີ່ເປັນແບບຫ້ອງໂລ່ງແບບຊີ້ເລີຍພີ່ນ້ອງ. ສະບາຍດີທ່ານຜູ້ຊົມທຸກໆທ່ານເນາະ ພົບກັບຊ່ອງຢູທູບ ສວນກະເສດ ແລະ ທ່ອງທ່ຽວເມືອງລາວເນາະ. ມື້ນີ້ພາທ່ານຜູ້ຊົມມາເບິ່ງສວນພຶກສາ ຢູ່ທີ່ເມືອງນາຊາຍທອງ ນະຄອນຫຼວງວຽງຈັນເນາະ. ດຽວຈະເຂົ້າໄປທາງໃນວ່າເປັນແນວໃດເນາະ ສຳລັບສວນພຶກສາແຫ່ງນີ້. ດຽວຊິໄປເບິ່ງໝູ່ບ້ານຊົນເຜົ່າເນາະ. ນີ້ ໝູ່ບ້ານຊົນເຜົ່າແຕ່ລະບ່ອນໄປ ພາທ່ານຜູ້ຊົມໄປເບິ່ງ. ໂອ້ ນີ້ເຂົາເຮັດຄັກເລີຍ ງາມເລີຍ. ອັນນີ້ຄືເຜົ່າຫຍັງນີ້? ກວນເຜົ່າກະຕູ ເຜົ່າກະຕູ້ເນາະ ເຜົ່າກະຕູ້ຈັ່ງຊີ້. ເຮືອນເຂົາເຈົ້າຊິເປັນແບບຊີ້. ໂອ້ ອຸ້ຍ ແປກຕາດີເນາະ ມີຄວັດລາຍແບບສິລະປະແບບທີ່ບໍ່ເຄີຍເຫັນເນາະ ທີ່ແປກໆເລີຍ. ພາທ່ານຜູ້ຊົມຂຶ້ນໄປເບິ່ງຊັ້ນເທິງ ມັນເປັນຈັ່ງໃດ. ອັນນີ້ເຮືອນເຜົ່າກະຕູ້ເນາະ ທີ່ເປັນແບບຫ້ອງໂລ່ງແບບຊີ້ເລີຍພີ່ນ້ອງ. ອັນນີ້ແມ່ນເຮືອນຊົນເຜົ່າຂອງເຂົາເຈົ້າແທ້ໆເດ້ ເຂົາເຈົ້າຊິພັກຢູ່ຊີ້. ສ່ວນວ່າຫ້ອງນອນຫ້ອງຫຍັງກະບໍ່ໄດ້ແບ່ງເລີຍ ບໍ່ໄດ້ຂັ້ນເລີຍ ເປັນໂລ່ງຊີ້ເລີຍເນາະ ເປັນຫ້ອງດຽວເລີຍເຂົ້າໄປ. ແຕ່ວ່າເຂົາເຈົ້າຊິມີຄວັດລາຍສິລະປະເອກະລັກສະເພາະ. ເຮີ້ຍ ສັງເກດວ່າມີຮູບປັ້ນງູນຳເດ້ ຊົນເຜົ່ານີ້. ມີແກະສະຫຼັກເປັນຮູບສັດ ກັບແກ້ເປັນສີກ້ຽມບໍ່ນີ້? ໜ້າຈະເປັນກັບແກ້ເນາະ. ປະຕູຂອງເຂົາເຈົ້າ. ໄປເບິ່ງຊົນເຜົ່າອື່ນພີ່ນ້ອງ ໄປເບິ່ງເຮືອນຊົນເຜົ່າອື່ນຕໍ່. ນີ້ແມ່ນເຮືອນຊົນເຜົ່າຜູ້ໄທເນາະ. ຊົນເຜົ່າຜູ້ໄທກໍຊິເປັນປະມານນີ້ ກໍຊິມີອັນ ເຮືອນເປັນຄ້າຍໆເຮືອນຫຼັງໃຫຍ່ ແລ້ວກໍເຮືອນຫຼັງນ້ອຍ ຫຼັງໜຶ່ງຢູ່ຂ້າງໆ. ໜ້າຈະເປັນບ່ອນເກັບເຄື່ອງ ຫຼືວ່າເກັບເຂົ້າ ຫຼືວ່າສາງ ກໍບໍ່ແນ່ໃຈ ຫຼືອາດຈະເປັນຫ້ອງນອນພິເສດກໍບໍ່ຮູ້ເນາະ. ເຮືອນຫຼັງນ້ອຍຫຼັງນັ້ນ ອັນນີ້ເປັນເຮືອນຫຼັງໃຫຍ່ ສອງຊັ້ນ. ອັນເຜົ່າຜູ້ໄທກໍຊິເປັນປະມານນີ້ ຕົກແຕ່ງດ້ວຍ ເອີ້ນດອກຫຍັງ ບໍ່ແນ່ໃຈ ຄ້າຍໆຄືດອກຊາດ ຕົກແຕ່ງທາງໜ້າ ຫອຍຈັ່ງຊີ້. ຊົນເຜົ່າຜູ້ໄທເນາະ ເຮືອນເປັນຈັ່ງຊີ້ເນາະ ສິລະປະ ຄືຊິບໍ່ຮົ່ວເນາະ ເພາະວ່າມັນ ຫຼັງຄາມັນແບບຊັ້ນເລີຍນະ ຝົນຕົກມາຄືຊິບໍ່ຮົ່ວ ຊັ້ນດີ. ໂອ້ ປານອ່ອງເຕົ່າເວີຍ ເຮືອນຫຼັງນີ້. ເບິ່ງດູວ່າມັນເປັນຊົນເຜົ່າໃດພີ່ນ້ອງ. ອໍ ຊົນເຜົ່າໄຕດຳເນາະ ເຮືອນເຜົ່າໄຕດຳ ນີ້ ຈະເປັນຈັ່ງຊີ້ ເຮືອນເຜົ່າໄຕດຳ. ສະຫຼຸບແລ້ວ ເອກະລັກຂອງເຮືອນ ແຕ່ລະຊົນເຜົ່ານີ້ກໍແຕກຕ່າງກັນພີ່ນ້ອງ ບໍ່ຊ້ຳກັນເນາະ. ສັງເກດເບິ່ງວ່າເຮືອນເຜົ່າໄທດຳນີ້ ເສົາເຮືອນເຂົາເຈົ້າຊິຫຼາຍນະ ໃຊ້ເນັ້ນເສົາຫຼາຍເນາະ ເສົາເຮືອນນີ້ ແລ້ວເຂົາເຈົ້າບໍ່ໄດ້ຝັງລົງດິນເນາະ ເຂົາເຈົ້າຊິເຮັດເທຊີມັງເທປູນຢູ່ນີ້ ແລ້ວກໍເອົາເສົາໄມ້ມາຢອງໃສ່ຊີ້ເລີຍເນາະ. ອັນນີ້ຄືເອກະລັກເສົາເຮືອນຂອງເຂົາເຈົ້າ ແລ້ວກໍໃຊ້ເສົາຈຳນວນຫຼາຍອີ່ຫຼີ ເຮືອນເຜົ່າໄທດຳ. ດຽວພາທ່ານຜູ້ຊົມຂຶ້ນໄປເບິ່ງຊັ້ນເທິງເປັນຈັ່ງໃດ. ສະບາຍດີ ມີຄົນຢູ່ບໍ່ຂ້າງໃນ? ບໍ່ມີໃຜຢູ່ເນາະ. ໂອ້ ຊິປະມານນີ້ເນາະ ເອກະລັກເຮືອນຂອງເຂົາເຈົ້າ ເຜົ່າໄທດຳ ມີດັງໄຟໃນເຮືອນນີ້ເລີຍ ຢູ່ປະມານນີ້. ຫຼັງຄາກໍຊິມຸງແບບນີ້ ໃຊ້ໄມ້ປາກກະແຕະ ຫຼືວ່າໄມ້ໄຜ່ບ້ານນະ ເອົາມາເຮັດທຸບ ສັບໆ ແລ້ວກໍເຮັດເປັນ ອັນນີ້ເອີ້ນຫຍັງ ຂ່າວນະ ຖີ່ໆ ແລ້ວກໍມຸງແບບຊີ້ເລີຍ ບໍ່ໄດ້ມຸງຫຍ້າ ແຕ່ມຸງໄມ້ກະແຕບ. ນີ້ ຝາເຮືອນເຂົາເຈົ້າກໍເຮັດເປັນສະຫຼຽງຈັ່ງຊີ້ເນາະ. ນີ້ເອກະລັກຂອງເຮືອນຊົນເຜົ່າໄທດຳ. ທາງໜ້າເຮືອນກໍຊິເປັນຈັ່ງຊີ້. ໄປຕໍ່ພີ່ນ້ອງ ໄປເບິ່ງຊົນເຜົ່າອື່ນຕໍ່. ສ່ວນເຮືອນຫຼັງນີ້ແມ່ນເຮືອນຊົນເຜົ່າມົ້ງເນາະ ເຮືອນເຜົ່າມົ້ງ ກະຊິເປັນແບບນີ້ ລັກສະນະແບບຊີ້. ອັນນີ້ເຂົາເຈົ້າມຸງນີ້ ມັນບໍ່ແມ່ນຫຍ້າ ມັນເປັນຄ້າຍຄືໃບໄມ້ເນາະ ໃບໄມ້ຊະນິດໃດໜຶ່ງນີ້ແຫຼະ. ໂອ້ ແຕ່ວ່າງາມ ຫຼັງຄາເຮືອນເຂົາເຈົ້າ. ເຮືອນຊົນເຜົ່າມົ້ງກໍຊິເປັນແບບຊີ້ ເປັນເຮືອນຊັ້ນດຽວ ເທພື້ນດ້ວຍຊີມັງ. ອັນນີ້ກໍແມ່ນເຮືອນຊົນເຜົ່າລື້ເນາະ ຊົນເຜົ່າລື້ກໍຊິເປັນແບບນີ້. ໂອ້ ໃຫຍ່ເດ້ເຮືອນຊົນເຜົ່າລື້ ຄັນຊິເວົ້າ ເປັນສອງຫຼັງຕິດກັນເລີຍ. ກະເສົາເຮືອນກະຊິເຮັດຄ້າຍໆຄືເຮືອນໄທດຳ ເອົາເສົາໄມ້ແລ້ວກະຮອງດ້ວຍປູນຊີມັງ ກະປະມານນີ້ນີ້ ຂຶ້ນມາກະ ໂອ້ ສອງຫຼັງຕິດກັນເນາະ. ເຈົ້າບໍ່ໃຫ້ເຂົ້າຂ້າງໃນ ເຂົາເຈົ້າໃສ່ກະແຈໄວ້. ສຳລັບປະຕູກໍຊິເຮັດແກະສະຫຼັກດອກໄມ້ແບບຊີ້ ບໍ່ແມ່ນແກະສະຫຼັກ ຕົກແຕ່ງເນາະ ເອົາໄມ້ເຮັດເປັນຮູບລາຍດອກໄມ້ແບບຊີ້. ແລະນີ້ກໍແມ່ນເຮືອນເຜົ່າອາຄາເນາະ ເຜົ່າອາຄາ ກໍຊິເປັນປະມານນີ້. ເຜົ່າອາຄານີ້ກໍຈະຊິມີແຍກເຮືອນສອງຫຼັງເນາະ ຫຼັງນ້ອຍກັບຫຼັງໃຫຍ່. ບໍ່ແນ່ໃຈວ່າເຫດຜົນເພາະຫຍັງເນາະ ຜູ້ໃດຮູ້ກໍຄອມເມັນບອກແດ່ທ່ານຜູ້ຊົມ. ນີ້ ເຜົ່າອາຄາຈະມີເຮືອນຫຼັງນ້ອຍ ແລ້ວກໍມີເຮືອນຫຼັງໃຫຍ່ ແຍກກັນຈັ່ງຊີ້ ມີຂັ້ນໄດຂຶ້ນ ແຕ່ວ່າຄືຊິບໍ່ຂຶ້ນໄປທາງໃນດອກພີ່ນ້ອງ. ມີຂັ້ນໄດສອງຟາກ ເຮົາກໍມີຂັ້ນໄດຄືກັນ ຕິດກັນ. ເພາະວ່າແບັດກ້ອງຊິເບິດລະ ກໍເລີຍຟ້າວຖ່າຍໃຫ້ທ່ານຜູ້ຊົມເບິ່ງເນາະ. ມີແຕ່ວ່າຊິບໍ່ໄດ້ຂຶ້ນໄປທາງ ໂອ້ ສະຫຼຸບແລ້ວມີສາມຫຼັງເນາະ ເຮືອນຫຼັງໃຫຍ່ຢູ່ກາງ ຫຼັງນ້ອຍສອງຫຼັງ ແລ້ວກໍອັນນີ້ແມ່ນເຜົ່າອາຄາເນາະ. ແມ່ນການແຕ້ມຮູບເນາະ ດ້ວຍສິລະປະ ສິລະປະແຕ້ມຮູບ ແລ້ວກະການດຳລົງຊີວິດຂອງພໍ່ແມ່ປະຊາຊົນບັນດາເຜົ່າເນາະ ເຜົ່າຕ່າງໆ ໃນສະຖານທີ່ແຫ່ງນີ້ກໍຈະມີຫຼາຍຊົນເຜົ່າພີ່ນ້ອງ. ນອກຈາກຈະມີເຮືອນທີ່ໃຫ້ເຮົາເຫັນແລ້ວເນາະ, ກໍຈະມີທາດລາບ ເປັນການໃຊ້ຊີວິດຂອງແຕ່ລະເຜົ່າເນາະ ໃຫ້ເຮົາໄດ້ເຫັນນຳກັນ. ໃຫ້ພີ່ນ້ອງເບິ່ງໄປເລີຍເນາະ, ຈະມີເຜົ່າມະກອງ ເຜົ່າຕະກອງ ເຜົ່າມະກອງ ເຜົ່າໂອຍເນາະ. ເບິ່ງເດີ ມີເຜົ່າຫຍັງແດ່ ສອງເຜົ່າລະ. ອັນນີ້ເຜົ່າຕະໂອຍເນາະ ເຜົ່າຕະໂອຍ. ອັນນີ້ລະແມ່ນເຜົ່າລາຫູເນາະ. ອັນບັນດາເຜົ່າຢູ່ໃນປະເທດລາວເຮົາເນາະ. ເຜົ່າອິວມຽນເນາະ ເຜົ່າອິວມຽນ. ອັນນີ້ເຜົ່າມົ້ງແນ່ນອນເນາະ ອາດຈະຄຸ້ນຕາເນາະ. ມີສອງໜຸ່ມເປົ່າແຄນ ແລ້ວກະມີສາວມົ້ງໃສ່ຊຸດເນາະ. ນີ້ເຜົ່າອາຄາ ເຊິ່ງຊຸດເຜົ່າອາຄາກັບເຜົ່າມົ້ງນີ້ຄ້າຍໆຄືກັນເນາະ. ເຮົາເບິ່ງ ສັງເກດເບິ່ງ ແຕ່ວ່າໝວກບໍ່ຄືກັນ ກະຊຸດກະຊິແຕກຕ່າງກັນໜ້ອຍໜຶ່ງເນາະ. ອັນນີ້ເຜົ່າອາຄາ ອັນນີ້ເດ້ ອັນນີ້ມັນ ເພິ່ນບໍ່ບອກເນາະ. ໂອ້ ມັນມີຊື່ນີ້ ນີ້ມືດ. ອັນນີ້ແມ່ນເຜົ່າຫໍ້ເນາະ. ນີ້ລະແມ່ນເຜົ່າບລູເນາະ. ເຜົ່າກະຕູ ເຜົ່າກຸມຸ ແລ້ວກໍເຜົ່າໄທດຳ ເຜົ່າຜູ້ໄທ ແລ້ວກໍເຜົ່າລື້ ເຜົ່າລາວເນາະ ຫຼືວ່າເຜົ່າລາວລຸ່ມ. ອັນນີ້ກໍຄືຖ່າຍຮູບບັນດາທຸກເຜົ່າເນາະ ຢູ່ໃນປະເທດລາວ ໃນ ສປປ ລາວເນາະ ບັນດາເຜົ່າຕ່າງໆ. ປະເທດລາວເຮົາມີບັນດາເຜົ່າຫຼາກຫຼາຍ ແຕ່ມີໜຶ່ງດຽວ ແລະ ມີຄວາມສະເໝີພາບ ປຽບເໝືອນສວນດອກໄມ້ທີ່ມີຫຼາຍສີສັນ ແລະ ສົ່ງກິ່ນຫອມຫວນແຕກຕ່າງກັນເນາະ ໃນຄຳຂວັນຂອງບັນດາຊົນເຜົ່າເນາະ. ນີ້ກໍຂໍຕົວລາໄປກ່ອນທ່ານຜູ້ຊົມເນາະ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍ